ສະບາຍດີລູກຄ້າ, ມື້ນີ້ພໍ່ຄ້າມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ເບິ່ງເດີ, ມີໂຕອັບເກຣດມາໃໝ່ ມາໃຫ້ເບິ່ງ. ໂຕນີ້ເປັນໂຕຕາຕິໂກ້ອອກໃໝ່ລ່າສຸດປີ 2026 ແຕ່ວ່າໂຕນີ້ຈະມາພິເສດ, ໂຕນີ້ຈະມີໂຕ ຈະໃສ່ເປັນວາວ 24 ແຫວນ, ເປັນວາວ 24 ແຫວນ ແລ້ວກະໃສ່ໂຕປອກຮັບລາວກັບຖັງນະ. ໂຕນີ້ຈະເປັນໂຕຕາຕິໂກ້ອອກໃໝ່ລ່າສຸດປີ 2026 ຖັງລົມໃສ່ເປັນຖັງຄາບອນ 0.5 ລິດ, ວາວເປັນວາວ 24 ແຫວນ, ແລ້ວກະໂຕກ້ອງສ່ອງເປັນກ້ອງ BSA USA ໂຕນີ້ນະ. ຂະໜາດຂອງກ້ອງໂຕນີ້ເປັນ 4-14 ຄູນໃຫ້ 44 ເປັນກ້ອງທີ່ມີໄມ້ຈັນຢູ່ໃນ. ສ່ວນລາວຫັ້ນຈະເປັນລາວ ໂຕນີ້ຈະ ປັດຈຸບັນນີ້ຈະໃສ່ເປັນລາວ ZM8 ລາວເປັນລາວ 12 ກຽວກໍມີ 8 ກຽວກໍມີເດ້ ແລ້ວແຕ່ລູກຄ້າມາວ່າຈະເອົາໂຕໃດ. ໂຕນີ້ຈະມາພິເສດໃຫ້ເນາະ ຈະເສີມໃຫ້ເລີຍ ຈະມີ 24 ແຫວນ ແລ້ວກະມີໂຕປອກລາວກັບຖັງ. ໂຕທີສອງນີ້ຈະເປັນໂຕ MC MC ໃສ່ວາວ Z1000 ໃສ່ວາວ 24 ແຫວນນະ ໂຕນີ້ແລັບ 24 ແຫວນ. ໂຕນີ້ຈະເປັນໂຕ MC ຖັງລົມເປັນຖັງອາລູ 0.42 0.42 ແລ້ວກະກ້ອງເປັນກ້ອງມາໂຄ ໂຕນີ້ກ້ອງມາໂຄ ກ້ອງທີ່ມີໄຟແລ່ນໆ ມີທັງສີຟ້າສີແດງນະ ກ້ອງມາໂຄ. ລາວອັນໂຕນີ້ຈະໃສ່ເປັນລາວ TK ຮົງກົງນະ ລາວ TK ຮົງກົງ ລາວຍາວ 50 ເຊັນ ເປັນລາວເບີ 2 ນະ. ໂຕລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນ ແລ້ວກໍເຄື່ອງມີປາຍທາງນະ. ລາວເປັນລາວເບີ 2 ລາວເຫຼັກ ລາວຍາວ 50 ເຊັນ ໂຕນີ້ເປັນລາວຍາວສຸດ. ຖ້າວ່າລາວສັ້ນຈະເປັນ 40 ກັບອັນນ່າ 45 ໂຕນີ້ເປັນລາວ 50 ເປັນໂຕລາວຍາວສຸດ. ໂຕນີ້ກໍຈະມີ ຈະເສີມອັນວາວ 24 ແຫວນໃຫ້ ແລ້ວກໍຈະໃສ່ໂຕປອກຮັບລາວກັບຖັງພ້ອມນີ້. ຖ້າວ່າໃສ່ໂຕວາວ 24 ແຫວນກັບໂຕຈັບລາວກັບຖັງ ລາຄາຈະເພີ່ມເດີ ໂຕນີ້ນະ. ແລ້ວກໍກ້ອງເປັນກ້ອງມາໂຄແຫຼະ ກ້ອງລຸ້ນດີ ກ້ອງມາໂຄ ແຕ່ເປັນກ້ອງທີ່ມີໄຟແລ່ນໆຢູ່ໃນ. ເປັນໂຕ MC ໃສ່ວາວ Z1000. ໂຕທີສາມນີ້ຈະເປັນໂຕທັອບສຸດແຫຼະ ໂຕນີ້ ໂຕທັອບແອ ໂຕນີ້ນະ. ໂຕນີ້ກໍຈະໃສ່ເປັນແລັບ 24 ແຫວນ ແລ້ວກໍເປັນ ມີໂຕປອກຈັບລາວກັບຖັງໃຫ້. ໂຕນີ້ຈະເປັນໂຕທັອບແອອອກໃໝ່ລ່າສຸດປີ 2026 ຖັງເປັນຖັງຄາບອນ 0.5 ລິດ ແລ້ວກໍວາວເປັນວາວ 24 ແຫວນ, ກ້ອງເປັນກ້ອງ BSA USA, ລາວເປັນລາວ ZM8 ນະ ລາວ 12 ກຽວ, ລາວເປັນລາວເບີ 2 ລາວຍາວ 50 ເຊັນ. ໂຕລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນນະ. ໂຕນີ້ຈະໃສ່ຕະມາແບບໂຕໄທໜ້ອຍ ທາງໄທນີ້ກໍສາມາດພັບໄດ້ ແຕ່ວ່າມັນດຶງບໍ່ໄດ້ເດ້ ພັບໄດ້. ແລ້ວກໍໂຕທັອບແອນີ້ ແມັກໃສ່ລູກຈະມີຕົວລັອກໃຫ້. ໂຕນີ້ເວົ້າເລື່ອງນ້ຳໜັກເບົານີ້ ໂຕນີ້ເບົາສຸດແລ້ວ 3 ໂລ 4. ໂຕນີ້ 3 ໂລ 4 ໂຕນີ້ປະມານ 3 ໂລ 7 ແລ້ວກໍໂຕນີ້ໃສ່ເປັນຖັງອາລູປະມານ 4 ໂລ ໂຕນີ້. ຖ້າວ່າຖັງຄາບອນໂຕນັ້ນມັນກໍຈະເບົາກວ່າ ແຕ່ວ່າລາຄາກໍຈະເພີ່ມ. ໃສ່ວາວ 24 ແຫວນກັບໃສ່ໂຕປອກຮັບຈັບລາວກັບຖັງໃຫ້ນີ້ ໂຄດງາມເລີຍນະ. ຊື້ແບບນີ້ໄປກໍບໍ່ໄດ້ເສີມອີ່ຫຍັງໃສ່ແລ້ວ ວາວກໍເສີມໃຫ້ ແລ້ວກໍໂຕຈັບລາວກັບຖັງກໍມີໃຫ້ ມີແຕ່ເຮັດສາຍໄຟໃສ່ກໍ ໃສ່ໄຟໃສ່ກໍໂອເຄລະ ບໍ່ໄດ້ຊື້ມີຫຍັງເລີຍ ຊື້ລູກປືນຍິງເອົາ. ຕົວນີ້ໂຄດງາມ ຕົວນີ້ເບິ່ງໄປ ຕັດຕິໂກ້ ໃສ່ວາວ 24 ແຫວນ ແລ້ວກໍເປັນ ມີໂຕລາວຈັບ ມີໂຕອັນປອດຈັບລາວກັບຖັງ ມີບ່ອນໃສ່ໄຟ. ຕົວນີ້ທາງທ້າຍນີ້ມັນພັບໄດ້ດຶງໄດ້ເດີ ຕົວນີ້ນະ ພັບຕົວນີ້ ແລ້ວກໍເຮົາຈະດຶງ ຕົວນີ້ກໍຈະເປັນຕົວທີ່ມີແມັກໃສ່ລູກຢູ່ນະ ແມັກໃສ່ລູກໄດ້ ແມັກໃສ່ 11 ລູກ ຕົວນີ້ນະ. ຕົວນີ້ກໍຕົວ MC ນີ້ກໍຄືກັນ ທາງທ້າຍນີ້ກໍພັບໄດ້ດຶງໄດ້. ຄືດຽວກັບຕົວຕັດຕິໂກ້ເລີຍ ຕົວທຳອິດເລີຍ. ຕົວນີ້ກໍຈະມີແມັກໃສ່ລູກຄືກັນ ແມັກໃສ່ລູກ ຕົວແມັກກໍໃສ່ໄດ້ 11 ລູກນະ. ຊິມາ ຕົວນີ້ນະ ຕົວແລັບ 24 ແຫວນນະ ເຂົາເອີ້ນວ່າແລັບ 24 ແຫວນນະ. ເຂົາເອີ້ນວ່າແຫວນ ແຫວນຈະເປັນຕົວນີ້ເດີ ແລັບ 24 ແຫວນນີ້ຈະຫຼ່ຽມແບບນີ້ເດີ ລູກຄ້າຄົນໃດທີ່ຊື້ຮ້ານອື່ນມາບໍ່ສັນຫຼ່ຽມ ກໍຫຼ່ຽມແບບນີ້ເດີ 24 ແຫວນ. ຕົວນີ້ໃສ່ແລ້ວມັນຈະຍິງຄັກກວ່າ ຄັກກວ່າ ແລ້ວກໍຈະແຮງກວ່າ ສຽງບໍ່ຄັກ ຍິງໃສ່ຕົວນີ້ໃສ່ນະ ແລ້ວກໍແລັບບໍ່ໄຫຼ ຕົວນີ້ເພາະວ່າແຫວນມັນຫຼາຍ. ເຄື່ອງກໍບໍ່ໄດ້ມີຫຼາຍນະ ຕົວແລັບ 24 ແຫວນຫັ້ນນະ. ສ່ວນຕົວນີ້ຫັ້ນຈະເປັນຕົວຈັບເລົາກັບຖັງນະ ຕົວນີ້ນະ. ຕົວນີ້ໃຊ້ໄດ້ ອັນນ່າ ຕົວ MCK2 ວາວແຊັບພັນ ແລ້ວກໍຕັດຕິໂກ້ ເຟດເຕີ ຕົວ M3 ແລ້ວກໍທັອບແອ ຕົວນີ້ໃຊ້ໄດ້ເບິດນະ. ແລ້ວກໍຕົວນີ້ນະ ຕົວນີ້ໃຊ້ໄດ້ສະເພາະຕົວວາວປັບນອກນະ ຕົວໃຊ້ໄດ້ສະເພາະ MCK2 ຕົວວາວປັບນອກ. ສ່ວນຕົວນີ້ເປັນໃຊ້ເປັນຕົວວາວປັບໃນ ເພາະວ່າບ່ອນຮາງນີ້ມັນບໍ່ໄດ້ຄືກັນນະ ຕົວວາວນອກວາວໃນ. ລາຄາດຽວກັນເດ້ ໄຂໜຶ່ງບໍ່ໄດ້ແພງເດ້ ໄຂໜຶ່ງລາຄາ 300,000 ຊື່. ສ່ວນລູກຄ້າຢາກໄດ້ລູກປືນກໍສອບຖາມໄດ້ເດີ ລູກປືນແບບນີ້ ລູກປືນໂຮງງານເດ້ ຕົວນີ້ນະ ລູກບັກງາມ ຕົວນີ້ລູກມັອກເຕີເດ້ ຕົວນີ້ນະ ລູກບັກງາມ 5.52 ກໍມີ 5.54 ກໍມີ ອັນຕົວນີ້ 18 19 ເກັມ ຕົວນີ້ນະ ມັອກເຕີ ລູກບັກງາມ ຕົວນີ້. ລູກຄ້າຄົນໃດສົນໃຈຢາກໄດ້ປືນລົມ ຫຼືວ່າຢາກໄດ້ໂຕປອບຈັບເລົາກັບຖັງ ແລ້ວກໍໂຕ 24 ແຫວນນີ້ຖາມໄດ້ເດີ. ຕົວນີ້ບໍ່ມາຫຼາຍ ຕົວນີ້ນະ ເພາະວ່າຊ່ວງນີ້ບໍ່ຄ່ອຍມີ ຕົວນີ້.